ກໍຖືວ່າມີພໍ່ແມ່ປະຊາຊົນມາລໍຖ້າຢ່າງຄັບຄາໜາແໜ້ນເຕັມຫ້ອງປະຊຸມເລີຍ. ນ້ຳ ຕົວນີ້ມັນເປັນນ້ຳລວມຢູ່ໄດ໋ເນາະ. ເລກຂະໜາດ. ສະບາຍດີທຸກຄົນ, ພົບກັນຄລິບນີ້ ຂ້ອຍຈະພາທຸກຄົນໄປທີ່ງານເປີດໄຟເຂົ້າບ້ານໃໝ່ເດີ. ຖືວ່າງານນີ້ພວກເຮົາໄດ້ຮັບມອບໝາຍເຂົ້າຮ່ວມພິທີເປີດງານນຳໃຊ້ໄຟຟ້າໃໝ່ເນາະ ຢູ່ທີ່ບ້ານຫ້ວຍຫາວ ເມືອງຊຽງເງິນພຸ້ນແຫຼະເນາະ. ຕົວນີ້ເປັນເສັ້ນທາງທີ່ວ່າຈະເຂົ້າເມືອງຊຽງເງິນເດີເນາະ. ເສັ້ນທາງບອກໄດ້ເລີຍວ່າຫຍຸ້ງຍາກກັນພໍສົມຄວນເນາະ. ປຸ່ມໃດນີ້ປາດທີ່ໂທ້ເນາະ, ລົດເກັງລົດນ້ອຍນີ້ຢ່າສຸຄຶດເດີ. ແລະ ສຳລັບພາບທີ່ທຸກທ່ານໄດ້ເຫັນໃນຕອນນີ້ກໍຄືພາບບັນຍາກາດຂອງເສັ້ນທາງທີ່ວ່າກຳລັງເດີນທາງໃກ້ເຂົ້າສູ່ບ້ານ ທີ່ວ່າເປົ້າໝາຍທີ່ພວກເຮົາກຳລັງຈະໄປເຮັດວຽກໃນມື້ນີ້ກັນເດີເນາະ. ຖືວ່າເສັ້ນທາງເປັນເສັ້ນທາງທຸລັກກັນດານກັນພໍສົມຄວນ. ເສັ້ນທາງສ່ວນໃຫຍ່ກໍຈະເປັນເສັ້ນທາງທີ່ວ່າຕາມສັນພູສັນຜາໄປຊັ້ນແຫຼະເນາະ. ໂຕນີ້ເບິ່ງຈາກພາບບັນຍາກາດບອກໄດ້ເລີຍວ່າ ໂອ້ ບໍ່ທຳມະດາ. ອັນນີ້ເປັນພາບໃນລົດເນາະ ໃຫ້ຮູ້ວ່າເສັ້ນທາງທາງໜ້າເປັນແນວໃດເນາະ. ໂຕນີ້ປະມານນີ້ເນາະ ເສັ້ນທາງທີ່ວ່າເຂົ້າຫາບ້ານເນາະ. ບ້ານທີ່ເຮົາຈະໄປກໍຄືບ້ານຫ້ວຍຫາວເດີ ບ້ານຫ້ວຍຫາວ ເມືອງຊຽງເງິນເນາະ ເປັນເມືອງທີ່ວ່າຕິດກັບເມືອງພູຄູນຫັ້ນແຫຼະ. ບໍ່ໄກບໍ່ໄກ ແຕ່ວ່າເສັ້ນທາງນີ້ກໍຖືວ່າທຸກັນດານພໍສົມຄວນເນາະ. ຖືວ່າການເດີນທາງນີ້ກໍໃຊ້ເວລາຢູ່ປະມານ 3 ຊົ່ວໂມງເນາະ ກວ່າຈະເດີນທາງຮອດ. ຕອນນີ້ຖືວ່າເປັນການຢຸດພັກເນາະ ກິນນ້ຳ ຫຼືວ່າພັກເຂົ້າຫ້ອງນ້ຳຕ່າງໆເນາະ ກໍເລີຍວ່າຖ່າຍຄລິບມາໃຫ້ເບິ່ງຈັກໜ່ອຍ. ແລະກໍບໍ່ພໍເທົ່າໃດ ພວກເຮົາກໍເດີນທາງມາຮອດແລ້ວເນາະ ບ້ານຫ້ວຍຫາວເດີ ເມືອງຊຽງເງິນ. ເປັນບ້ານໜຶ່ງທີ່ວ່າຢູ່ທາງເມືອງຊຽງເງິນຫັ້ນແຫຼະເນາະ. ເພິ່ນຫາກໍເປີດການນຳໃຊ້ໄຟຟ້າໃໝ່ເນຍ ອ້າຍນ້ອງຂອງພວກເຮົາກໍ ພະນັກງານເພິ່ນກໍຍັງຂຶ້ນປະຕິບັດໜ້າທີ່ຢູ່. ຖືວ່າພວກເຮົາໄດ້ຮັບກຽດໃນການເຂົ້າຮ່ວມເປີດພິທີການນຳໃຊ້ໄຟຟ້າໃໝ່ເນາະ ຢູ່ທີ່ບ້ານແຫ່ງນີ້ເນາະ. ຖືວ່າກໍມີການນຳຂັ້ນເມືອງ ຂັ້ນບ້ານຕ່າງໆຫັ້ນແຫຼະເນາະ ທີ່ວ່າເພິ່ນເຂົ້າຮ່ວມເນາະ. ບ້ານເພິ່ນກໍຈະປະມານນີ້ເດີເນາະ ຈະບໍ່ມີຮົ້ວເລີຍເດ້. ເຮົາຂີ່ລົດເຂົ້າໄປເດ້ ຈະເສັ້ນທາງກັບຝາເຮືອນ ຫຼື ຝາບ້ານນີ້ຕິດກັນເລີຍເນາະ. ເປັນບ້ານປອດຄະດີ. ຖືວ່າອັນນີ້ເປັນບ້ານໜຶ່ງທີ່ວ່າເປັນບ້ານເກົ່າແກ່ຫັ້ນແຫຼະເນາະ. ຕາມປະຫວັດພວກເຮົາກໍສອບຖາມມາ ກໍສ້າງຕັ້ງໃນປີ 1991 ເນາະ ຖືວ່າ 30 ກວ່າປີມາແລ້ວເນາະ. ຖືວ່າບ້ານດັ່ງກ່າວນີ້ ຖືວ່າເປັນບ້ານທີ່ວ່າຢູ່ກັນເປັນກຸ່ມເນາະ. ຄົນສ່ວນໃຫຍ່ກໍຈະເປັນຄົນຊົນເຜົ່າເນາະ ຊົນເຜົ່າຂະມຸ ທີ່ວ່າອາໄສຢູ່ຮ່ວມກັນ. ອາຊີບສ່ວນໃຫຍ່ຂອງພໍ່ແມ່ປະຊາຊົນໃນເຂດນີ້ ສ່ວນໃຫຍ່ຈະເປັນການເຮັດໄຮ່ເນາະ ເຮັດໄຮ່ ແລ້ວກະລ້ຽງສັດຕ່າງໆນີ້ແຫຼະ ແລ້ວກະຄ້າຂາຍຈຳນວນໜຶ່ງເນາະ. ເບິ່ງຈາກບັນຍາກາດເດີ ຕອນນີ້ພາຍໃນບ້ານຂອງເພິ່ນ ອັນທີ່ຢູ່ດ້ານໜ້າຫັ້ນຈະບໍ່ແມ່ນເຮືອນເດີເນາະ ເປັນຍຸງເຂົ້າເນາະ ຫຼືວ່າເລົ້າເຂົ້າ ພາສາລາວເອີ້ນວ່າເລົ້າເຂົ້າເນາະ. ນີ້ຖ່າຍໃຫ້ເບິ່ງໜ້ອຍໜຶ່ງເນາະ ເພາະວ່າເພິ່ນວ່າເອົາໄຟຟ້າເຂົ້າມາແລ້ວເນາະ ປະມານນີ້ເດີ. ນີ້ຈະມີຮ້ານຄ້າເພິ່ນໄດ້ນີ້ ຮ້ານຄ້າເພິ່ນຈະປະມານນີ້ແຫຼະ ເປີດຢູ່ໃນເຮືອນເລີຍເພິ່ນວ່າ. ຈະບໍ່ເປັນທົ່ງພຽງປານໃດເນາະ ຈະເປັນພູ ບ້ານດັ່ງກ່າວນີ້ນະ ເປັນພູ ແລ້ວກະຕາມຮ່ອງນ້ຳ. ອັນນີ້ພໍ່ຟ້າຈະໄປເລາະເກັບເອົາພາບບັນຍາກາດພາຍໃນບ້ານເນາະ ເພາະວ່າເພິ່ນໄດ້ເຮັດຫຍັງແດ່ໃນການສ້າງອາຊີບຂອງເພິ່ນ. ສ່ວນໃຫຍ່ຈະເປັນການລ້ຽງສັດເນາະ ແລ້ວກໍເຮັດໄຮ່ເຮັດນາເນາະ. ໂຕນີ້ເດ້ ອັນນີ້ຄອກໝູເພິ່ນເຮັດປະມານນີ້ເດ້ ນີ້ກໍມີໝູນ້ອຍໆເນາະ ທີ່ວ່າຂາຍກໍເກີດມາປະມານສອງສາມໂຕນີ້ ພໍດີເຫັນກໍເລີຍຖ່າຍບັນຍາກາດໃຫ້ເບິ່ງ. ອັນນີ້ເປັນຄອກໝູຂອງເພິ່ນເດີ ອັນນີ້ເພິ່ນເຮັດແບບພື້ນຖານເລີຍໄດ໋ນີ້ ປ່ອຍແບບທຳມະຊາດກໍມີເດີເນາະ. ເດ້ ຖືວ່າປ່ອຍແບບອິດສະຫຼະເລີຍ ລ້ຽງໝູແບບນີ້ ປ່ອຍຕາມກາງບ້ານກໍມີ. ຖືວ່າຕອນນີ້ຂ້ອຍກຳລັງພາທຸກຄົນຍ່າງເລາະບ້ານນັ້ນແຫຼະເນາະ ເພາະວ່າຂ້າພະເຈົ້າກໍບໍ່ເຄີຍມາຈັກເທື່ອບ້ານດັ່ງກ່າວນີ້. ຢູ່ບ້ານນີ້ກະຢູ່ໃນຮ່ອງພູຮ່ອງຜານັ້ນແຫຼະເນາະ. າຍນ້ຳໃນທາງດ້ານໜ້ານີ້ກໍຄືສາຍນ້ຳມິງເນາະ ເປັນສາຍນ້ຳມິງທີ່ວ່າເປັນແມ່ນ້ຳສາຍໜຶ່ງທີ່ວ່າຫຼໍ່ລ້ຽງຊີວິດພໍ່ແມ່ປະຊາຊົນໃນເຂດລ່ອງແມ່ນ້ຳມິງນີ້ເນາະ. ຖືວ່າແມ່ນ້ຳແຫ່ງນີ້ມີຊື່ສຽງກ່ຽວກັບທາງດ້ານປາເນາະ ຈະວ່າເປັນປາຕ່າງໆເນາະ ຖືວ່າມີຫຼາຍເນາະ ຖືວ່າມີຫຼາຍພໍສົມຄວນ. ສຳລັບການຊົມໃຊ້ນ້ຳໃນບ້ານນີ້ກໍເປັນນ້ຳປະປາລວມໝູ່ເນາະ ຫຼືວ່າເປັນນ້ຳລິນຫັ້ນແຫຼະເນາະ ເພິ່ນຕໍ່ທໍ່ແຕ່ເທິງພູພຸ້ນແຫຼະລົງມາຫັ້ນນະເນາະ ຈະໄວ້ເປັນຈຸດເປັນຈຸດຕາມກາງບ້ານ ແລະ ປະຊາຊົນທ່ານໃດທີ່ວ່າຢາກໄດ້ນ້ຳກໍສາມາດມາເອົາໄດ້ແບບຟຣີໆກັນໄປເລີຍເນາະ. ຖືວ່າບ້ານນີ້ກະຈະບໍ່ມີຄ່າເກັບຄ່ານ້ຳຫຍັງຕ່າງໆເນາະ ໂຕນີ້ປະມານນີ້ເດີ. ສຳລັບບັນຍາກາດໂຕອ້ອມຮອບພາຍໃນບ້ານທີ່ວ່າພໍ່ຟ້າຈະພາຍ່າງເບິ່ງຊົມເນາະ ປະມານນີ້. ສ່ວນພາບທີ່ເຫັນໃນຕອນນີ້ກໍຄືວ່າ ພໍ່ຟ້າໄດ້ຍ່າງເຂົ້າມາຢູ່ໃນບັນຍາກາດກຽມກຳລັງເຂົ້າງານກັນແລ້ວເນາະ. ຖືວ່າບັນຍາກາດທີ່ທຸກທ່ານໄດ້ເຫັນໃນຕອນນີ້ກໍຄືມີພໍ່ແມ່ປະຊາຊົນທີ່ວ່າເພິ່ນເຂົ້າມາລໍຖ້າແຫຼະເນາະ ລໍຖ້າພິທີການໃນການເປີດການນຳໃຊ້ໄຟຟ້າໃໝ່ເນາະ ເຂົ້າບ້ານດັ່ງກ່າວ. ຖືວ່າພໍ່ຟ້ານີ້ກໍໄດ້ຮັບກຽດເນາະ ເປັນນັກວິທະຍາກອນ ເວົ້າເລື່ອງປະສົບການ ແລະ ກະແນະນຳໃນແນວຄວາມປອດໄພໃຫ້ກັບພໍ່ແມ່ປະຊາຊົນດັ່ງກ່າວນີ້ເນາະ. ບໍ່ໄດ້ເວົ້າຫຼາຍເນາະ ເວົ້າດົນໜ້ອຍໜຶ່ງ. ກໍມີຫຼາຍໆຄົນເນາະ ຫຼາຍໆພາກສ່ວນທີ່ວ່າເຂົ້າມາຮ່ວມໃນການຈັດຕັ້ງຕ່າງໆເນາະ ວ່າ ໂອ້ ພໍ່ແມ່ປະຊາຊົນເພິ່ນເຂົ້າມາເບິ່ງນີ້ກໍເຕັມເລີຍເດ້ເນາະ ໂຕນີ້. ຖືວ່າຫ້ອງປະຊຸມຂອງເຂົາເຈົ້ານີ້ກະຄ່ອນຂ້າງຈະຂະໜາດນ້ອຍແດ່ໜ້ອຍໜຶ່ງເນາະ ເພາະວ່າຄົນມາຫຼາຍ ກໍເລີຍວ່າບໍ່ມີບ່ອນນັ່ງຢູ່ທາງດ້ານໃນ ກໍເລີຍວ່າໄດ້ພາກັນຢືນຢູ່ນອກກໍມີເນາະ. ຫຼັງຈາກທີ່ວ່າໄດ້ສຳເລັດທາງດ້ານວຽກງານໄປແລ້ວເນາະ ທາງບ້ານເພິ່ນກໍໄດ້ມີຈັດພາຂວັນເນາະ ມາມັດເຂົ້າມັດຂວັນອວຍພອນໃຫ້ແກ່ພະນັກງານຂອງພວກເຮົານີ້ເນາະ ທີ່ວ່າໄດ້ລົງໄປປະຕິບັດໜ້າທີ່ຢູ່ໃນບ້ານຂອງເພິ່ນແຫຼະ ເປັນເວລາເກືອບວ່າເດືອນກວ່າໆເນາະ ທີ່ວ່າສາມາດໄປສ້າງລະບົບຕາຂ່າຍໄຟຟ້າໃຫ້ກັບເພິ່ນໄດ້ສຳເລັດເນາະ. ພໍ່ຟ້າກໍໄດ້ ເພິ່ນມາມັດຂວັນໃຫ້ເນາະ ເປັນການເອີ້ນເຂົ້າເອີ້ນຂວັນ. ບອກໄດ້ເລີຍວ່າບັນຍາກາດໃນຕອນນັ້ນນັ້ນ ຖືວ່າເປັນບັນຍາກາດທີ່ວ່າອົບອຸ່ນເນາະ ຖືວ່າເປັນກັນເອງ ເປັນກັນເອງເນາະ ໂຕນີ້. ໝັ້ນຍືນ. ແລະ ງານກໍຍັງບໍ່ຈົບພຽງເທົ່ານັ້ນເດີເນາະ ທາງບ້ານເພິ່ນກໍຍັງໄດ້ມີການຈັດງານລ້ຽງ ຖືວ່າເປັນການສະຫຼອງວ່າຊັ້ນຊະເນາະ ຖືວ່າເພິ່ນເປັນການຈັດເອງເນາະ ຖືວ່າເພິ່ນດີໃຈທີ່ວ່າສະຫຼອງໄດ້ມີການນຳໃຊ້ໄຟຟ້າໃໝ່ເນາະ ບໍ່ໄດ້ການລົ້ມງົວພຸ້ນໃດເນາະ ເມນູເພິ່ນນີ້ປະມານນີ້ເດີ. ອັນນີ້ເປັນລາບງົວ ແລ້ວກະແກງເນາະ ຈະເປັນຊີ້ນງົວໝົດ. ນີ້ການບໍລິການນ້ຳກ້ອນ ຫຼືວ່ານ້ຳແຂງປະມານນີ້ເດີເນາະ ໃສ່ຖົງຢາງ ແລ້ວກະໂລະແຈກຢາຍກັນນີ້ແຫຼະເນາະ ຖືວ່າເປັນກັນເອງ ເປັນກັນເອງ ເອົານອນເນັ້ນຊະເນາະ ຖືວ່າເອົາອຸປະກອນມາໃຊ້ກະຄ່ອນຂ້າງລຳບາກເນາະ ຖືວ່າໃຊ້ເປັນແນວນີ້ໄປເລີຍ. ບັນຍາກາດຖືວ່າ ໂອ້ ພໍ່ແມ່ປະຊາຊົນພາຍໃນບ້ານ ແລ້ວກະບ້ານອ້ອມຂ້າງຫັ້ນຄັບຂາໜາແໜ້ນ ແລະກະຂາດບໍ່ໄດ້ເນາະ ມາບ້ານນີ້ກະຕ້ອງມີປີ້ງປາເນາະ. ແລະສຳລັບປີ້ງປານີ້ເພິ່ນກະໃສ່ສະເພາະໂຕະເຮົາເທົ່ານັ້ນເດ້ເນາະ ຕາມທີ່ວ່າໄດ້ລຸກເບິ່ງຫັ້ນນະ ກະບໍ່ໄດ້ຫຼາຍເດ້ເນາະ. ຖືວ່າຄລິບນີ້ເປັນຄລິບໜຶ່ງທີ່ວ່າພໍ່ຟ້າໄດ້ໄປປະຕິບັດໜ້າທີ່ ແລ້ວກະ ເອົາບັນຍາກາດມາໃຫ້ກັບທຸກທ່ານໄດ້ຮັບເບິ່ງຮັບຊົມໄປນຳເນາະ. ຖືວ່າຖືກໃຈ ຫຼືວ່າບໍ່ຖືກໃຈແນວໃດກໍຂໍໂທດຂໍອະໄພເນາະ. ສຳລັບທ່ານໃດທີ່ມັກຮັກໃນແນວນີ້ ກໍຂໍໃຫ້ກົດໄລກົດແຊໃຫ້ກັບຄລິບຂອງພວກເຮົາແດ່ເດີ້.